ທ່ານຜູ້ຊົມ, ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ໄດ້ມີພິທີເປີດງານວາງສະແດງຮູບພາບ ພາຍໃຕ້ຫົວຂໍ້ ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕິດພັນກັບຊີວິດ ແລະ ພາລະກິດການປະຕິວັດຂອງປະທານໄກສອນ ພົມວິຫານ ຂຶ້ນຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເປີດ ແລະ ຕັດແຖບຜ້າໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ງານວາງສະແດງຄັ້ງນີ້ຈັດຂຶ້ນເພື່ອສະເຫຼີມສະຫຼອງສາມວັນປະຫວັດສາດທີ່ຍິ່ງໃຫຍ່ ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາໄດ້ຜ່ານຜ່າເສັ້ນທາງແຫ່ງການພັດທະນາທີ່ເຕັມໄປດ້ວຍການປ່ຽນແປງອັນໃຫຍ່ຫຼວງໃນແຕ່ລະໄລຍະ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳໜ້າ ແລະ ຮຸ່ນສືບທອດແຕ່ລະສະຫາຍຈົນເຖິງປັດຈຸບັນ, ໂດຍສະເພາະແນວທາງການປ່ຽນແປງໃໝ່, ເຊິ່ງເຫັນວ່າປະເທດພວກເຮົາໄດ້ບັນລຸຜົນສຳເລັດທີ່ໜ້າພາກພູມໃຈໃນຫຼາຍຂົງເຂດ. ງານວາງສະແດງຮູບພາບພາຍໃຕ້ຫົວຂໍ້ ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕິດພັນກັບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ປະກອບມີສອງພາກໃຫຍ່ຄື ພາກທີ 1 ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1920 ຫາ 1992, ພາກທີ 2 ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕິດພັນກັບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1975 ຫາປີ 2025, ລວມມີຮູບພາບ, ເອກະສານ ແລະ ວັດຖຸພັນທັງໝົດ 334 ຊິ້ນ ທີ່ນຳມາວາງສະແດງໃນຄັ້ງນີ້. ຈຸດປະສົງຫຼັກຂອງງານວາງສະແດງໃນຄັ້ງນີ້ ເພື່ອນຳສະເໜີຜົນສຳເລັດອັນໃຫຍ່ຫຼວງຂອງການປົກປັກຮັກສາ ແລະ ພັດທະນາປະເທດຊາດໃນ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກ ແລະ ຍັງເປັນການປະກອບສ່ວນອັນສຳຄັນອັນໜຶ່ງ ເຂົ້າໃນການສຶກສາອົບຮົມມູນເຊື້ອອັນສະຫງ່າງາມຂອງພັກ, ຂອງຊາດ, ກໍຄືສຶກສາຮ່ຳຮຽນເອົາແບບຢ່າງອັນດີເດັ່ນ, ຄຸນສົມບັດສິນທຳປະຕິວັດອັນໃສແຈ້ງຂອງປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກ, ເປັນຜູ້ທີ່ນຳໜ້າພາທາງ ແລະ ຄວາມເສຍສະຫຼະທັງເຫື່ອແຮງຈິດໃຈ ແລະ ສະຕິປັນຍາ, ພ້ອມທັງຊີວິດອິນຊີອັນລ້ຳຄ່າ ຂອງບັນດາສະຫາຍພະນັກງານສະມາຊິກພັກໃນແຕ່ລະໄລຍະຂອງການປະຕິວັດ, ເພື່ອເຊີດຊູຄັນທຸງຊະນະເລີດຂອງພັກ, ຄວາມຈະເລີນວັດທະນາຂອງປະເທດຊາດອັນແສນຮັກ ແລະ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນ. ທັງໝົດນັ້ນກໍເພື່ອເຮັດໃຫ້ຄົນຮຸ່ນຫຼັງຮຸ່ນໜຸ່ມໄດ້ຍຶດໝັ້ນອຸດົມການຂອງພັກ, ສືບທອດມູນເຊື້ອຂອງນັກປະຕິວັດຮຸ່ນອາວຸໂສ, ເດັດດ່ຽວພາປະເທດຊາດກ້າວຂຶ້ນຢ່າງໜັກແໜ້ນ.